ກາບທັກທາຍສະບາຍດີເນາະ ມື້ນີ້ ໂອ້ ອອກມານາອີກແລ້ວເນາະ ພີ່ນ້ອງເນາະ ມື້ນີ້ກໍໄດ້ ເຂົ້າກຳລັງອອກຮວງ ພີ່ນ້ອງ ໃນຊ່ວງນີ້ເນາະ ນີ້ເລີ່ມແລ້ວ ເລີ່ມຈະແກ່ແລ້ວ ພີ່ນ້ອງເອີຍ ອອກມາໄຮ່ມານາເນາະ ຊ່ວງນີ້ ລົມພັດເຢັນຈ້ວຍໆ ພີ່ນ້ອງເອີຍ ຢູ່ທົ່ງໄຮ່ທົ່ງນາ. ເຂົ້າກະບໍ່ຫຼາຍປານໃດພີ່ນ້ອງ ນາບໍ່ກວ້າງເນາະ ປະມານນີ້ແຫຼະ ໄຮ່ທີ່ແກ່ກະມີບໍ່ຫຼາຍປານໃດພີ່ນ້ອງ ນອກນັ້ນເປັນເຂົ້າງັນເນາະ ນີ້ຈະເປັນເຂົ້າດໍເນາະ ໃກ້ຈະໄດ້ກ່ຽວແລ້ວພີ່ນ້ອງເອີຍ. ນີ້ເນາະ ຖຽງອັນນີ້ ປູກຫົວຈະໄຄນຳພີ່ນ້ອງ ໜ້າຖຽງ. ນີ້ເນາະ ວິວທົ່ງນາພີ່ນ້ອງເອີຍ ປະມານນີ້. ລົມເຢັນຈ້ວຍໆນະມື້ນີ້ ບໍ່ຄັກປານໃດພີ່ນ້ອງເອີຍ ມືດຝົນມື້ນີ້. ທາງພຸ້ນເຂົາກຳລັງຕຳເຂົ້າເນາະ ວ່າຊິຕຳເຂົ້າ ກຳລັງຜັດເຂົ້າຢູ່ນະ ຢູ່ຖຽງ. ດຽວຈະພາໄປເບິ່ງເຂົາຜັດເຂົ້າ ເຢັມເຂົ້າເນາະ. ມາເບິ່ງເຂົາຢຽບເຂົ້າບາດພີ່ນ້ອງເອີຍ ຢຽບເຂົ້າກ່ຳພີ່ນ້ອງເອີຍ ມື້ນີ້. ເບິ່ງເພິ່ນຜັດເອງເນາະ ໂອ້ ຊຳນານຫຼາຍພີ່ນ້ອງເອີຍ ເພິ່ນຜັດເຂົ້າ ຖ້າບໍ່ຊຳນານນີ້ເຂົ້າຈະຕົກເນາະ. ຜັດເອົາເຂົ້າລີບອອກພີ່ນ້ອງເອີຍ. ຄັກຫຼາຍເນາະເພິ່ນຜັດ. ຢູ່ໄຮ່ຢູ່ນາພີ່ນ້ອງເອີຍ ເຂົ້າກໍໄດ້ຢຽບເອົາພີ່ນ້ອງເອີຍ. ນີ້ເນາະ ມັດເຂົ້າ ຕາກແດດໄວ້ພີ່ນ້ອງເອີຍ ແຫ້ງແລ້ວ ຍັງບໍ່ທັນເກັບເນາະ. ໃຜກຳລັງຢຽບອີກ ທາງເພິ່ນກໍໄດ້. ເອົາ ຈັ່ງໃດກໍຝາກກົດໄລກົດແຊແດ່ເດີ ພໍ່ແມ່ພີ່ນ້ອງ. ຂອບໃຈເນາະ ທີ່ເຂົ້າມາຕິດຕາມຮັບຊົມ. ຂໍໃຫ້ຮັ່ງໃຫ້ມີເນາະ ຂໍໃຫ້ອາຍຸຍືນຍາວເດີ ສູ່ຜູ້ສູ່ຄົນ.